າຍໆຄົນເຄີຍເຈີບັນຫາກັບຂ້ອຍຄືກັນບໍ່ວ່າ ການທີ່ເຮົາມີເງິນກ້ອນໜຶ່ງເນາະ ຄືເຮົາ ບໍ່ວ່າເຮົາຈະໄດ້ເງິນຈາກເງິນເດືອນ ເງິນເຮັດວຽກຕ່າງໆເນາະ ແລ້ວເຮົາໃຊ້ເງິນຫັ້ນນະ ໃຊ້ເບິດ ເບິດທຸກເດືອນເນາະ ໃຊ້ເບິດທຸກມື້ ເດືອນຊົນເດືອນ ວ່າຈັ່ງຊັ້ນເນາະ. ແລ້ວເງິນທີ່ເຮົາຫາມາໄດ້ ກວ່າຈະຫາມາໄດ້ ກໍຕ້ອງໃຊ້ເວລາ ໃຊ້ເຫື່ອແຮງ ຄວາມຄິດຂອງເຮົາໄປພ້ອມເນາະ ໃຊ້ສຸຂະພາບຂອງເຮົາໄປພ້ອມ ກວ່າຈະໄດ້ມັນມາເນາະ. ແຕ່ເຮົາພັດໃຊ້ເງິນນະ ໃຊ້ເບິດ ເບິດເດືອນເບິດເນາະ ໃຊ້ໄດ້ມື້ນີ້ກິນມື້ອື່ນເບິດເນາະ ແລ້ວກະໝູນວຽນແບບນີ້ໄປຕະຫຼອດເນາະ. ແລ້ວເຮົາກໍບໍ່ຮູ້ວ່າ ເຮົາຫາເງິນມານີ້ເພື່ອຫຍັງ ເພື່ອໃຊ້ກິນແບບນີ້ບໍ່ ແລະເຮັດໃຫ້ເຮົາຕ້ອງເຮັດວຽກແບບນີ້ໄປຕະຫຼອດບໍ່ເນາະ. ແລ້ວຂ້ອຍກໍມາພົບວິທີໜຶ່ງເນາະ ໃນການໃຊ້ເງິນເນາະ ກໍຄືກົດ 50 30 ແລ້ວກໍ 20 ເນາະ. ກົດນີ້ມັນກົດແນວໃດເນາະ ກໍຄືເມື່ອເຮົາໄດ້ເງິນມາເນາະ ກໍຕ້ອງຮູ້ແບ່ງຈັດສັນເນາະ ວ່າເງິນທີ່ເຮົາໄດ້ມາເນາະ ເຮົາຈະຈັດສັນກັນແນວໃດເນາະ. ຖ້າວ່າບາງຄົນເນາະ ມີພາລະ ມີໜີ້ສິນທີ່ຕ້ອງຈ່າຍເນາະ ເຮົາກໍຈະຫັກໄປຫາໜີ້ສິນກ່ອນເນາະ ເພາະວ່າໜີ້ສິນເຮົາຕ້ອງໄດ້ຈ່າຍທຸກເດືອນແລ້ວເນາະ ເຮົາຕ້ອງຫັກໂຕນີ້ເນາະ. ແຕ່ຫຼັກວິທີໃນການໃຊ້ເງິນ ກົດການເງິນກໍຄື ເຮົາໄດ້ເງິນມາ ເຮົາຕ້ອງຫັກໄປເກັບໃຫ້ຕົວເອງກ່ອນເນາະ ລົງທຶນໃສ່ຕົວເອງກ່ອນ ເກັບອອມໃຫ້ຕົວເອງກ່ອນ ຈຶ່ງເຫຼືອນັ້ນຈຶ່ງໄປໃຊ້ຈ່າຍເນາະ ເຫຼືອເທົ່າໃດຈຶ່ງໄປໃຊ້ຈ່າຍເນາະ. ແລະຖ້າເຮົາໃຊ້ກົດການເງິນໂຕນີ້ມັນຖືວ່າດີເນາະ. ແຕ່ວ່າສຳລັບໃຜທີ່ຍັງມີພາລະຢູ່ເນາະ ໃຫ້ຮີບໄປປິດໜີ້ ໃຊ້ໜີ້ໃຫ້ມັນເບິດກ່ອນເນາະ ແລ້ວກໍຄ່ອຍມາຫັກເປັນເງິນເກັບໄວ້ເນາະ ແລ້ວກໍຄ່າໃຊ້ຈ່າຍ. ກົດ 50 30 20 ນີ້ມັນຈະມີຮູບແບບແນວນີ້ເນາະ. ກົດວິທີນີ້ເນາະ 50 30 ແລະ 20 ເນາະ ເຮົາຈະແບ່ງກັນແນວໃດເນາະ. ຄືໜຶ່ງເລີຍ ສຳລັບຄົນທີ່ບໍ່ມີພາລະເນາະ ບໍ່ມີຄ່າໃຊ້ຈ່າຍທີ່ວ່າກົດດັນຕົວເອງນະເນາະ ໜຶ່ງກໍຄື 50 ເປີເຊັນເນາະ ຂອງເງິນທີ່ເຮົາຫາມາໄດ້ເນາະ ໃນທຸກໆເດືອນເນາະ ເຮົາຈະຫັກເປັນຄ່າໃຊ້ຈ່າຍເນາະ 50 ເປີເຊັນເນາະ ຂອງເງິນເນາະ ແລ້ວກໍອີກ 30 ເປີເຊັນຄືເປັນເງິນລົງທຶນເນາະ ແລະອີກ 20 ເປີເຊັນເປັນເງິນເກັບໄວ້ເນາະ ເກັບສຳຮອງໃຫ້ຕົວເອງ ເກັບໄວ້ໃນຍາມສຸກເສີນເນາະ ວ່າເຮົາໃຊ້ກໍລະນີຍາມຈຳເປັນເທົ່ານັ້ນເນາະ ສຸກເສີນເນາະ ຄື 20 ເປີເຊັນເນາະ ຫຼືວ່າເຮົາຈະເອົາໄປລົງທຶນໃສ່ຕົວເອງອີກສ່ວນໜຶ່ງກໍໄດ້ເນາະ. ອັນນີ້ກໍຂຶ້ນກັບແຕ່ລະຄົນເນາະ ແຜນການເງິນຂອງແຕ່ລະຄົນຈະໃຊ້ແນວໃດເນາະ. ແລະໃນ EP ຕໍ່ໄປເນາະ ຂ້ອຍຈະແນະນຳວິທີການບໍລິຫານເນາະ ວ່າຈະໃຊ້ກົດ 50 30 ແນວໃດເນາະ. ສົມຕົວຢ່າງເຮົາມີເງິນເທົ່ານີ້ເທົ່ານີ້ເນາະ. ໂອເຄ ຕິດຕາມຕໍ່ໄປ.